ວ່າເຈືອງຢູ່ນີ້ວ່າຢາກຖາມອັນນີ້ແຫຼະ ຖາມເຈົ້ານີ້ແຫຼະດີກວ່າເນາະ. ໂດຍ. ເພາະວ່າສ່ວນຫຼາຍນີ້ເງິນກໍຢູ່ນຳເຈົ້າເນາະ. ອັນອ້າຍຢາກມາເວົ້າເລື່ອງ ທັງເລື່ອງຫ້ອງນ້ຳນຳຫັ້ນແຫຼະເນາະ. ໂດຍ. ເພາະວ່າຕອນນີ້ກະມີງົບຢູ່ນັ້ນ ນຳອ້າຍຢູ່ນັ້ນ ທີ່ຍັງຄ້າງຢູ່ນັ້ນມີຢູ່ 3 ລ້ານ ມັນຂາດຢູ່ 1 ລ້ານເດ້. ຖ້າມັນບໍ່ພໍຄ່າສ້າງນີ້ ທາງນ້ອງນີ້ຊິມີເພີ່ມໃສ່ນຳຢູ່ບໍ່? ໄປທາງໃດລະ ພະລັກນ້ອຍ? ວ່າຊິເອົາຂະໜົມມາລໍ້ເດັກນ້ອຍກ່ອນພີ່ນ້ອງເອີຍເນາະ. ກຳລັງດື້ ກຳລັງໄປເປັນຊ້ຳ ໂອ້ຍເນາະ. ສົງໄສໄປຫຼິ້ນຢູ່ພຸ້ນເບິ່ງນີ້ເນາະ ທາງເຮືອນທາງນ້ອງອອນພຸ້ນ. ເອົາ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ ຢູ່ໃຕ້ຕາລ່າງໃຕ້ທຸນບ້ານຂອງທາງອາເຈືອງເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະວັນທີ 17 ແລ້ວນີ້ພີ່ນ້ອງເນາະ. ຢູ່ທາງພີ້ນີ້ເຂົາເຈົ້າກະປິດເທີມແລກເບິດແລ້ວພີ່ນ້ອງເນາະ ປິດການຮ່ຳການຮຽນ ຖືວ່າມື້ສອງມື້ແລ້ວເນາະ. ບັດນີ້ກະທາງຢູ່ບ້ານພຸ້ນບັດນີ້ເນາະ ທາງສອງສາວເຮົາເປັນຈັ່ງໃດເດ້ເນາະ ປິດຮຽນແລ້ວບໍ່? ເອົາ ດຽວຊິຖາມພູດຄຸຍນຳກັນ ທາງເຮັດຂອງທາງອາເຈືອງນ້ອງຮ້າງນຳກັນອີກພີ່ນ້ອງເນາະ. ໂທຫາທາງສາວນ້ອຍເຮົາກ່ອນ ວັນທີ 21 ນີ້ກະວັນເກີດອີກແລ້ວເດ້ນີ້ ທາງເອວິວ. ວັນທີ 21 ນີ້ຄົບຮອບ 6 ປີແລ້ວພີ່ນ້ອງເນາະ ໄວຊ້ຳແປັບດຽວ. ກວດຄັກກວດແນ່ແທ້ນີ້ເນາະ ເລີ່ມມາມາບອັນນີ້. ມາແລ້ວເນາະ. ເອົາ ດຽວລຸງໄປຫາເດີແປັບໜຶ່ງ. ໂອ້ຍ ໃຊ່ ເຮັດຫຍັງ? ສະບາຍດີເດີ. ໂດຍ. ໃສ ໃສ ເອເບວຢູ່ໃສ? ເນຍ ຫົວຍອງຢູ່ນີ້ລະ. ເອົາ ເອີຍ ເອົາ ຜ່ານໜ້າຈໍມື້ນີ້ ສະບາຍດີປ້າລຸງ ຜ່ານໜ້າຈໍກ່ອນມື້ນີ້ເດີ. ສະບາຍດີປ້າລຸງ ເດີ. ເວົ້າຖ່າຍຄລິບບໍ່? ແທ້ກໍເວົ້ານຳແຫຼະ ເວົ້າສຽງນຳແຫຼະລູກ ບໍ່ຖ່າຍຄລິບເດີ. ເດີ ອອກມາ. ປິດລະບໍ່? ປິດເຮືອນລະບໍ່? ສະບາຍດີ ສະບາຍດີກ່ອນເດີ. ສະບາຍດີ ຜ່ານໜ້າຈໍເດີມື້ນີ້ເດີ. ຖາມກ່ອນ ເປັນຈັ່ງໃດການຮ່ຳການຮຽນນະ? ເປັນແລ້ວ ຮະ? ຂໍຖາມວ່າປິດເທີມ ຕັດສິນ ປິດເທີມແລກເປັນຈັ່ງໃດ ຮຽນເສັງນະ? ຫຶ? ເອົາ ຂໍຟັງແລ້ວແມ່. ບໍ່ ຢ່າງດຽວແທ້. ໄດ້ທີ່ຫຍັງມື້ນີ້? ໄດ້ຄະແນນຫຍັງ? ໄອ້ເບວໄດ້ຄະແນນ 4. ໂອ້ ຕິດລະດັບໄດ້ 4 ໄດ້ 4 ຕິດລະດັບ 4 ເນາະ. ບັດນີ້ທາງອັນພີ່ເປວເດ້? ເອີ ເປວ ເປວທີ 1 ເປວທີ 1. ໂອ້ ພີ່ເປວທີ 1 ເປວທີ 1 ບໍ່? ປິດເທີມແລກເນາະ. ໂອ້ ເກັ່ງແທ້ນີ້ເນາະ. ແມ່ນຫຍັງ ຄືໜ້າບ້ຽວໜ້າງໍແທ້ ເປັນຫຍັງ? ສີດຢາໃສ່ແຂ້ວ ປວດແຂ້ວ. ເອົ້າ ຊື້ຢາໃຫ້ເພິ່ນໃໝ່ເດ້. ມັນຄືຢາໝອງ ມັນເປັນຢາໝອງ ມັນຫືດເນາະ. ຢາປວດແຂ້ວບໍ່? ເອີ ຊື້ຢາສີດແຂ້ວ. ປິດແລ້ວເທີມເນາະ ປິດມື້ນີ້ບໍ່? ແລ້ວ ມື້ໃດບັດນີ້ ມື້ໃດເປີດນະ? ວັນທີ 26. ປິດມື້ນີ້ວັນເສົາມື້ນີ້ເນາະ ວັນທີ 26 ເປີດ. ແມ່ນ. ກໍບໍ່ໄດ້ເຫິງອັນນີ້ເນາະ ບໍ່ກີ່ມື້ເອງ. ແມ່ນ. ແມ່ວັນຈັນບໍ່ໄດ້ໄປ ແມ່ວັນຈັນບໍ່ໄດ້ໄປ. ບໍ່ ບໍ່ໄດ້ໄປລູກ ພັກອາທິດໜຶ່ງຍາວເລີຍ. ເບິດເລີຍ. ໂອ້ ຫຼາຍຄັກເລີຍບາດນີ້ເນາະ. ໄປທາງໃດເລີຍບາດນີ້ ພາໄປຮົ້ວໄປສວນພຸ້ນແລ້ວບາດນີ້ ເນາະ. ວ່າເອື້ອຍເຂົາອີກແລ້ວ ເບິດນົມນະ ກິນຢ່າງດຽວບາດນີ້ເນາະ. ມື້ໃດວັນເກີດເຈົ້ານະ? ຮະ ຈັກປີແລ້ວນີ້? ລືມແລ້ວໄດ໋ນີ້ ບໍ່? ພໍ່ຖາມວ່າຈັກປີແລ້ວ? ຈັກປີແລ້ວ? 5 ປີ ມື້ໃດຄົບ 6 ປີແລ້ວບັດນີ້? ຮະ? ວັນທີ 21 ແມ່ນບໍ່? ວັນທີ 21 ທີ 21 ແມ່ນ 21 ທີ 21 ແຫຼະ ຄົບຈັກປີ? 6 ປີ 6 ປີ. ເອີຍເນາະ ໄວແທ້ນີ້ເນາະ. ກໍປອດຢູ່ຕິ ຍັງກໍປອດຢູ່ບໍ່? ເປົ່າເຄັກນ້ອຍໆເດີ ພໍ່ບໍ່ໄດ້ຈັດໃຫ້ເດີປີນີ້ເດີ. ແມ່ນບໍ່? ພໍ່ບໍ່ໄດ້ຈັດໃຫ້ເດ້. ເປົ່າເຄັກນ້ອຍໆພໍ ສອງກ້ອນສາມກ້ອນພໍເດີ. ບໍ່ ບໍ່ຈັດເດ້ ເພາະບໍ່ມີເປົ່າແຫ້ງໄດ໋ນີ້. ບໍ່ ບໍ່ມີແນວຊື້ແນວຢູ່ແນວກິນໃຫ້ໝູ່ເດ້ເຮີ້ຍ. ບໍ່ ບໍ່ຫຍັງ ຖາມແມ່ເຈົ້າຜູ້ໃດຊະເດີ. ໂຍນຖາມແມ່ຕິ ບໍ່ເຂົ້າໃຈນີ້ ຖາມແມ່ເຈົ້າຜູ້ໃດເດີ. ພໍຊິເອົາເຊີໄພແຕ່ເຄັກກ້ອນໜຶ່ງກໍພໍນີ້ ຊ່ຳກຳປັ້ນນີ້ພໍ ເຄັກສາມຫຼ່ຽມຢູ່ອັນອາເມຊອນນະພໍເດີ. ເອີຍ ຖ້າບໍ່ມີຂະໜົມ ຈະເອົາຂະໜົມໃນຮ້ານແມ່ນີ້. ບໍ່ແລ້ວ ເຫັນບໍ່ເນາະ. ຈະເອົາຂະໜົມໃນຮ້ານແມ່ໃຫ້ໝູ່ກິນນະ ວ່າຊິ ບໍ່ມີຫຍັງກິນກໍໄດ້ ວ່າຊິເຮັດບຸນບ້ານປີນີ້ກໍຍັງບໍ່ທັນໄດ້ອັນນີ້ຢູ່ ບໍ່ມີງົບຢູ່ນີ້ ບຸນບ້ານເຮັດແຕ່ລະປີ. ໂອເຄເດີ ບໍ່ເຊົ້າກໍຢ່າ ບາຍບາຍ ດຽວພໍ່ໂທຫາມາເຮັດວຽກກ່ອນເດີ ພີ່ນ້ອງ. ໂອເຄ ມາເດີ. ໄປແລ້ວ ມາບາຍບາຍກ່ອນ ບາຍບາຍພໍ່ລຸງກ່ອນ ມືດແທ້ນີ້ ບາຍກ່ອນເດີ ໄປ ໄປແລ້ວ ເອີ ເອົາ ສະບາຍດີ ສະບາຍດີ. ໂອເຄ ເອົາ ບາດນີ້ໃສ່ພະລັກນ້ອຍເຮົາ ນອນແລ້ວບໍ່? ຮະ ພະລັກ ມາກິນນົມເດີ ຢູ່ໃສ? ມາ ຕາຍືດເດີແທ້. ເອີ ເອົາ ລອງເບິ່ງເນາະພີ່ນ້ອງເນາະ ກະໂທເມືອຢ້ຽມຢາມທາງລູກກ່ອນ ວ່າປິດເທີມເທີມແລກແລ້ວ. ປິດມື້ວານນີ້ ມື້ນີ້ກໍວັນເສົາ ແລ້ວວັນທີ 26 ຈັ່ງຮຽນຕໍ່ອີກ. ວັນທີ 21 ນີ້ກໍເປັນວັນເກີດແລ້ວ ສາວນ້ອຍກໍ ໂອ້ ໄວດີດອກນີ້ເນາະ. ຢາກໃຫ້ຈັດ ແຕ່ວ່າຫາກຢ້ານບໍ່ຄືດອກພີ່ນ້ອງເນາະ ປີນີ້ມັນມີແຕ່ວຽກນັ້ນຊ້ຳ ຈັດການແນວຢູ່ແນວກິນຫຼາຍ ມີແຕ່ຊິເປົ່າເຄັກເລັກໆນ້ອຍໆຫັ້ນແຫຼະ ຈັກຊິເຮັດຈັ່ງໃດໄດ້ພີ່ນ້ອງເອີຍ. ເອົາ ເອົາໄດ້ເນາະ ມາຕໍ່ກັນທາງນີ້ບາດນີ້ເນາະ ທາງນ້ອງຮັງເນາະ ນ້ອງເຈືອງບໍ່ຢູ່ບໍ່? ໂອ້ ເນາະ ຄືວ່າກວດຄັກກວດແນ່ແທ້ ເດີ່ນເຮືອນນີ້ເຮີ ບໍ່ ກວດໂພດໂພແທ້ນີ້ເນາະ. ເອົາ ເອົາ ຈັບກິນນົມເອງເລີຍ. ໃຫຍ່ເດ້ເນາະ ເປັນບ່າວເລີຍ. ອ່ະ ບໍ່ຊຽງ ອັນນີ້ໄມກ່ອນ. ໄປແຕ່ເຊົ້າພຸ້ນບໍ່ເຈິງ? ໄປແຕ່ເຊົ້າ. ເນາະ ຄັນວ່າເຈືອງຢູ່ນີ້ວ່າຢາກຖາມອັນນີ້ແຫຼະ ຖາມເຈົ້ານີ້ແຫຼະດີກວ່າເນາະ. ໂດຍ. ເພາະວ່າສ່ວນຫຼາຍນີ້ເງິນກໍຢູ່ນຳເຈົ້າເນາະ. ອ່ະ ພໍດີ ເອົາແກະຢູ່ ແກະ. ກະໝ້ຳຢູ່ຫາ ຈະວາງນົມເລີຍບໍ່ຈັກ ແກະຢູ່ຫາ. ເອົາ ກິນນົມມັນກ່ອນ. ເອົາ ນຳເວົ້ານຳເນາະ. ອັນອ້າຍຢາກມາເວົ້າເລື່ອງ ທັງເລື່ອງຫ້ອງນ້ຳນຳຫັ້ນແຫຼະເນາະ. ໂດຍ ເພາະວ່າຕອນນີ້ກະມີງົບຢູ່ນັ້ນ ນຳອ້າຍຢູ່ນັ້ນ ທີ່ຍັງຄ້າງຢູ່ນັ້ນ ມີຢູ່ 3 ລ້ານກັບ 1 ແສນກັບນ້ອຍໆນີ້ແຫຼະ. ໂດຍ ແຕ່ວ່າທາງຄ່າຊ່າງເພິ່ນນີ້ ເພິ່ນຢາກໄດ້ນຳ 4 ລ້ານກີບ. ໂດຍ ມັນຂາດຢູ່ 1 ລ້ານເລີຍ. ຖ້າມັນບໍ່ພໍຄ່າຊ່າງນີ້ ທາງນ້ອງນີ້ຊິມີເພີ່ມໃສ່ນຳຢູ່ບໍ່? ເງິນເຈືອເຈືອງເຮົາບໍ່ໄດ້. ຮະ? ເງິນເຈືອເຈືອງ. ອັນໃດເກາະ? ເງິນຢູ່ນຳຜົວ. ເອົ້າ ບັດຜົວບັດຄືວ່າຢູ່ນຳເມຍຊະ? ບໍ່ ລາວບໍ່ຢາກໃຫ້ຢູ່ນຳເຮົາ. ເອົ້າ ມັນບໍ່ພໍຄ່າສ້າງຫ້ອງນ້ຳນີ້ ກໍສົມທົບຊ່ອຍກັນເດ້ນີ້. ຊ່ອຍຢູ່ເຈົ້າ. ມີເທົ່າໃດເງິນນະ? ມີເທົ່າໃດ? 2 ລ້ານ. ມີ 2 ລ້ານ. ໂດຍ. ເອົາແລ້ວ ເຈົ້າ ເອົາໄວ້ ບໍ່ພະລັກ ເປັນຈັ່ງໃດແທ້ນີ້ເນາະ? ຕັ້ງເທື່ອເຈັບໄຂ້ມາບັດບໍ່ມີເດ້ນີ້ເນາະ. ໂດຍ. ເງິນຈຳນວນນັ້ນກໍມື້ຂຶ້ນເຮືອນນະເນາະ. ໂດຍ. ຜູກຄໍຕໍ່ແຂນ. ເຈົ້າໄປກົດມັນ ຊື້ນ້ຳມັນຕະຫຼອດ. ຊື້ນ້ຳມັນຕະຫຼອດ. ຊື້ນ້ຳມັນເຮັດວຽກເຮັດງານເນາະ. ໂດຍ. ບາດນີ້ຊະ ຍັງໄດ້ຊະບາດນີ້ເນາະ. ກໍຊິເອົາຈຳນວນນີ້ເອົາໄວ້ຄ່າສ້າງ ກະເຮັດໄປກະໄດ້ຄືກັນພີ່ນ້ອງ ແຕ່ວ່າມັນຊິຂາດຕົງທີ່ວ່າຫຼັງຄາກັບພວກປູນພວກຫຍັງຫັ້ນແຫຼະ ຄັນວ່າຊິຂາດເພີ່ມເຕີມນີ້ກະ ອັນສະໂຄກຫັ້ນກະ ເຕົານັ່ງຫັ້ນກະ ທາງເອື້ອຍເພິ່ນຕິດຕໍ່ມາຢູ່ພີ່ນ້ອງ ເພິ່ນວ່າອີກອາທິດປາຍເພິ່ນວ່າ ເພິ່ນຊິ ອັນນີ້ຝາກເງິນມາໃຫ້ຊື້ສະໂຄກ ທາງເບິ່ງວຽກໂຕນີ້ແຫຼະເນາະ ມັນຍັງບໍ່ທັນໄດ້ດຳເນີນການຫັ້ນນະ ກໍວ່ານີ້ ກໍເຈືອງກໍບໍ່ຢູ່ຊ້ຳເນາະ ຖ້າວ່າເຈືອງເຫັນດີນຳກໍຈົບ ໃຫ້ຊ່າງມາເຮັດໄດ້ມື້ອື່ນນີ້. ໂດຍ. ມື້ແລງກ່ອນຊິມາຖາມອີກເທື່ອໜຶ່ງເນາະ. ໂດຍ. ມື້ແລງລະເມືອ ເພາະມັນຂາດແລ້ວກໍ ຄຳວ່າມີກໍຊ່ອຍກັນເຮົາເນາະ. ໂດຍ. ຊ່ອຍກັນດຶງຊ່ອຍກັນມາ ຄືອ້າຍເວົ້າຫັ້ນແຫຼະ. ແຊບບໍ່? ແຄ້ນໄດ້ຫາຫຍັງບໍ່ຄັກເດີ. ເອີຍ ເນາະ. ທາງບ່າວບຸນເພິ່ນເຂົ້າມາຫາ ເພິ່ນແຈ້ງເລື່ອງຫຍັງຊ້ຳກີ້ນີ້ລະ? ບໍ່. ເພິ່ນຖາມຫຍັງແດ່ເພີ່ມເຕີມ ມີຫຍັງແດ່? ບໍ່ມີ ບໍ່ໄດ້ຖາມຫຍັງ. ທາງອັນ ງົບລົດຈັກເຮົາເດ້ຊະ? ໂອ້ ລາວບໍ່ໄດ້ບອກ ເນາະ ລາວຍັງບໍ່ໄດ້ເວົ້າກັບເຈົ້າບໍ່? ໂດຍ. ເອົ້າ ເວົ້າຫຍັງຊະ? ມາແລ້ວ. ແທ້ ອັນເອື້ອຍໄປໃສແທ້? ໄປຫຼິ້ນ. ໂອ້ ດຽວນີ້ມີໝູ່ແລ້ວດຽວນີ້ເນາະ. ໂດຍ. ສະບາຍຢູ່ດອກຊະເນາະ. ມີໝູ່ມີຄູ່ແລ້ວເນາະ. ໂດຍ. ໄປຫຼິ້ນນຳຄົນໃນບ້ານນີ້ບໍ່? ໂດຍ. ບັດນີ້ກະທາງອັນພີ່ນ້ອງ ທາງພໍ່ທາງຫຍັງກໍບໍ່ໄດ້ມາເດ້ເນາະ ຕັ້ງແຕ່ມື້ຂຶ້ນເຮືອນພຸ້ນເນາະ. ໂດຍ. ໃຊ່ ແຊບຢູ່ບໍ່? ໃຊ້ມັນໜຶ້ງລະບໍ່ມື້ຄືນນີ້? ໜຶ້ງແລ້ວ ກິນແລ້ວ ຍັງບໍ່ທັນໄດ້ໜຶ້ງ. ບໍ່ໄດ້ໜຶ້ງເບິດບໍ່? ໂດຍ. ໜຶ້ງມື້ແລງ. ໜຶ້ງພໍໄດ້ກິນເນາະ ຄັນໜຶ້ງຫຼາຍແລ້ວມັນຊິກິນບໍ່ເບິດ ແລ້ວມັນຊິເສຍຖິ້ມ. ໂດຍ. ນ້ອງເອົາໄປຢູ່ບໍ່ໂທລະສັບນະ? ຢູ່ເຮືອນ. ຢູ່ເຮືອນຢູ່ບໍ່? ໂດຍ. ກະຍັງໃຊ້ງານເບິ່ງຫຍັງປົກກະຕິຢູ່ບໍ່? ໂດຍ. ໂທລະສັບເບິ່ງຟັງເພງຫຍັງ ຢູທູບຫຍັງເຫັນຈະປົກກະຕິຢູ່ເນາະ? ໂດຍ. ໃຊ່ເຮີ້ຍ ແລ້ວບໍ່ມາຂໍແດ່ ລຸງຂໍແດ່ ມາ ມາ. ໂອ້ ຈັກແລ້ວໃຫ້ເດ້ນີ້ເນາະ. ໂດຍ. ແບ່ງເດ້. ມາ ຂໍກິນແດ່. ເອົາມາ ມາ ເລັວໆ ມາ. ອ້າຍ ບາດນີ້ ເຈົ້າລະຢູ່ເຮືອນເນາະ ບໍ່ໄດ້ໄປໃສເນາະ. ໂດຍ. ມື້ວານນີ້ຄືວ່າໄປຫາຟືນບໍ່? ໄປຫາຫຍັງເກາະ? ໄປຫາ ຫາແຄມບໍ່? ຫາແຄມ. ຫາແຄມມາຂາຍເນາະ. ໂດຍ. ຫາແຄມມາຂາຍ ແລ້ວກໍອັນ ຫາໜໍ່ໄມ້ນຳເນາະ. ໂດຍ. ມື້ນີ້ບໍ່ໄດ້ໄປບໍ່ມື້ນີ້? ມື້ນີ້ບໍ່ໄດ້ໄປ ລາວບໍ່ຢາກເອົາພາລະ ອັນ ລາວພັກ. ເອື້ອຍນີ້ບໍ່? ໂດຍ. ອໍ ລາວຢາກໄປຫຼິ້ນ. ສະແດງວ່ານີ້ເອື້ອຍນີ້ເອົາໜັກເດ້ນີ້ເນາະ. ໂດຍ. ທາງນ້ອງຊຽງເນາະ ຈົນວ່າເອົາເມື່ອຍແລ້ວກໍເລີຍບໍ່ຢາກເອົາ ນີ້ກໍເລີຍຢາກໄປຫຼິ້ນແດ່. ໂດຍ. ເອົ້າ ຊາຍເຮົາໄປເບິ່ງວ່າມື້ນີ້ຄືຫຼັງອອມຫຍອບຢູ່ ຄືໜ້ອຍດຽວອັນນີ້ເນາະ. ໂດຍ. ຄືບໍ່ຫຼາຍເດ້. ຕອນນີ້ກໍຍັງກິນນົມອັນນັ້ນຢູ່ບໍ່? ພາລັກ ຍັງກິນນົມຜົງຢູ່ບໍ່? ຍັງກິນນົມຜົງ. ນອນນະບໍ່? ລາວຕື່ນນອນນະບໍ່? ຕື່ນນອນແລ້ວ. ມັນປ່ອຍໄວ້ນີ້ແມ່ນຄານໄປບໍ່ໄດ້ນີ້ເນາະ. ໂດຍ. ແຖວນີ້ ດີແຕ່ວ່າທາງນ້ອງໆເພິ່ນປັດກວາດຊຸມື້ອັນນີ້ພີ່ນ້ອງ ເບິ່ງເດີ່ນກວາດສະອາດສະອ້ານ ໃບໄມ້ໃບໜຶ່ງກໍຮອດບໍ່ມີ. ເອົາ ວ່າກັນລະຊະພີ່ນ້ອງເອີຍເນາະ ຈັກຊິດຶງທາງໃດແລະເບິ່ງກ່ອນ. ມອງມາທາງນີ້ກໍຍັງອຸປະກອນເຮົາກໍຍັງຄືເກົ່າຫັ້ນແຫຼະ ແຕ່ວ່າຍັງຂາດຕົວນີ້ເນາະ. ໂດຍ. ຟັງເບິ່ງອາເຈືອງມາມື້ແລງເນາະ. ໂດຍ. ຄັນອາເຈືອງມາມື້ແລງກໍແມ່ນພຸ້ນແຫຼະ ຖາມທາງນ້ອງເພິ່ນ ຖ້າມີມາເພີ່ມເຕີມກໍຈັ່ງວ່າຈັ່ງຄຸຍນຳກັນ. ໄປຕາມນັ້ນແຫຼະຊະເນາະ ຕັ້ງເທື່ອມີທີມງານເຂົາມາຫາ ມີແຕ່ວ່າຫາເຮັດວຽກເຮັດງານ ມື້ແລງພຸ້ນລະ ດຽວຈັ່ງວ່າກັນ. ໂດຍ. ເນາະ. ໂດຍ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ໄປ ເອົາໄມ້ມາໃຫ້ອ້າຍໜ່ອຍ. ໂອເຄ ຫັ້ນ ແຄ້ນໄດ້ຫາເບິ່ງເດີ ມັກໄດ້ຫາ. ນະ ທາງນັ້ນລະພີ່ນ້ອງເອີຍເນາະ ມີຫຍັງກໍພູດຄຸຍ ແຈ້ງພີ່ແຈ້ງນ້ອງນຳກັນເນາະ. ເປັນເວລາກະບ່າຍທ່ຽງເຄິ່ງເນາະ ທ່ຽງນ້ອຍໆແລ້ວຕອນນີ້ກະພີ່ນ້ອງເນາະ. ເອົ້າ ມີຫຍັງເພີ່ມເຕີມຈັ່ງວ່າຈັ່ງຄຸຍນຳກັນ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ.